ເຈົ້າ ກ່ອນອື່ນກໍສະບາຍດີໝູ່ເພື່ອນໝົດທຸກຄົນ. ມື້ນີ້ກໍເປັນໂອກາດດີຊິພາໝູ່ເພື່ອນໄປທຳມາຫາກິນ ຊອກປູຊອກປາ ຊອກອີຄວກ ຕາມຫ້ວຍຕາມຮ່ອງ. ເຊິ່ງນ້ຳສາຍນີ້ກໍມີຊື່ວ່າແມ່ນ້ຳມິ່ງ. ທີ່ຈິງຄຳວ່າແມ່ນີ້ກໍຄືຊິໃຫຍ່ເນາະ ແຕ່ອັນນີ້ກໍເປັນສາຍນ້ຳໃຫຍ່ທຳມະດາ. ຢູ່ເຂດບ້ານນອກຄອກນາ ນ້ຳສາຍນີ້ກໍຖືວ່າເປັນນ້ຳສາຍໃຫຍ່ທີ່ສຸດແລ້ວເນາະ. ພໍມາຮອດຍາມນີ້ກໍຖືວ່າຮອດລະດູແລ້ງ ເດືອນ 2 ເດືອນ 3 ບໍ່ຄ່ອຍຈະມີຝົນແລ້ວເນາະ ດົນໆມີຝົນຫາໜຶ່ງ ເຮັດໃຫ້ນ້ຳໃສສວຍງາມ ຕັກມາດື່ມກໍໄດ້ເນາະ. ດຽວນີ້ໝູ່ເພື່ອນທັງສີ່ຫ້າຄົນກໍກຳລັງໄປຮອດບ່ອນຈະໄປອັດຄອນກ່ອນເດີເນາະ. ຕອນສວຍນີ້ໄປອັດຄອນ ແລ້ວກໍຕອນແລງຈຶ່ງຄ່ອຍໄປເອົາອີຄວກ. ດຽວນີ້ເພື່ອນສາມຄົນ ແລ້ວກໍເມຍຜູ້ເສື້ອສີເຫຼືອງຜູ້ໜຶ່ງມານຳກັນ ເພາະວ່າເມຍເພິ່ນກໍຢາກຮູ້ຢາກເຫັນວ່າໄປເອົາຄວກນີ້ເປັນແນວໃດ ເອົາປານ້ອຍກິນຢູ່ຫ້ວຍຢູ່ຮ່ອງແຊບສ່ຳໃດນະ. ບາງຄົນກໍກຳລັງຂວ້າງແຫນະ. ດຽວນີ້ກໍຮອດຂັ້ນຕອນເອົາຜ້າມາບັງໃສ່ນະ. ກ່ອນອື່ນຕ້ອງຕັດໄມ້ມາໃສ່ກ່ອນ ຜ້າມາບັງ ເພື່ອບໍ່ໃຫ້ນ້ຳໄຫຼອອກໄປຄອນດ້ານນີ້ນະ ເພື່ອຈະໄດ້ຈັບປູຈັບປາງ່າຍ. ເອົາຜ້າ ເອົາຜ້າຢາງມາໃສ່. ດຽວນີ້ສາມຄົນກຳລັງຊ່ວຍກັນເຮັດ. ຖືວ່າກ່ອນຈະໄດ້ປາກິນບໍ່ແມ່ນຂອງງ່າຍເນາະ ກໍຕ້ອງໄດ້ອອກເຫື່ອອອກແຮງ ຂົນໝາກຫີນມາອັດໆກ່ອນ. ຈາກນັ້ນແລ້ວກໍຕັດໄມ້ສັກຍາວໆມາພາດໃສ່ ຈັກເຫຼັ້ມໜຶ່ງສອງເຫຼັ້ມ. ຈາກນັ້ນຈຶ່ງຄ່ອຍເອົາຜ້າຢາງ ຜ້າບັດມາປູໃສ່. ຂັ້ນຕອນນີ້ກໍບໍ່ແມ່ນທຳມະດາ. ຫຼັງຈາກນັ້ນແລ້ວກໍແມ່ນ ພາຍຫຼັງເຮົາປູແລ້ວກໍຕ້ອງໄດ້ເອົາໝາກຫີນມາເຕັງໄວ້ກ່ອນເນາະ ທັງຕີນມັນ ມາເຕັງໄວ້ກ່ອນແລ້ວ ຈຶ່ງຄ່ອຍຂຸດເອົາດິນມາໃສ່. ຕອນນີ້ກຳລັງຊ່ວຍກັນເອົາປູຜ້າຢາງ ແລ້ວກໍເອົາໝາກຫີນມາເຕັງໃສ່ເດີເນາະ. ເພື່ອນໆຕິດຕາມເບິ່ງ ອັດຄອນດ້ານນີ້ຊິໄດ້ປາ ຊິໄດ້ຄວກສ່ຳໃດ. ຖືວ່າປາໃຫຍ່ຢູ່ນ້ຳສາຍນີ້ກໍຖືວ່າບໍ່ມີແລ້ວເນາະ ເນື່ອງຈາກວ່າຜູ້ຫານີ້ຫຼາຍ ຜູ້ຜະລິດກໍຄືປານ້ອຍ ປາກໍບໍ່ຄ່ອຍຫຼາຍປານໃດ ອາໄສແຕ່ກິນແມງຫຍ້າເຕີ ແມງມີຫຍັງກໍບໍ່ຮູ້ເນາະ ກັບປານ້ອຍກັບອີຄວກ. ເພິ່ນວ່າມາຫາກິນແບບທຳມະຊາດ ທຳມະຊາດແບບນີ້ລະກິນລະແຊບ ຄິດຮອດເຊິ່ງກັນແລະກັນ ຈື່ດົນ ເພິ່ນວ່າ. ກໍເລີຍຕັດສິນໃຈມາອັດຄອນເດີເນາະ. ບາງຄົນກໍບໍ່ເຄີຍເຫັນວ່າອັດຄອນເປັນແນວໃດ ບາງຄົນກໍບໍ່ເຄີຍອັດເນາະ. ແຕ່ທີ່ຈິງແລ້ວຊິໃຫ້ກິນງ່າຍນີ້ກໍແມ່ນຂວ້າງແຫບໍ ຫຼືວ່າເຮັດແນວອື່ນເນາະ. ອັດຄອນນີ້ກໍເປັນວຽກຫຍຸ້ງຍາກ ກ່ອນຈະໄດ້ປາກິນບໍ່ແມ່ນທຳມະດາເນາະ ຕ້ອງໄດ້ເຮັດທີລະຂັ້ນຕອນຈົນໃຫ້ນ້ຳຂາດ. ລອຖ້າເບິ່ງວ່າມື້ນີ້ທາງກຸ່ມທຳມາຫາກິນພວກເຮົາຊິເຮັດໄດ້ລະດັບໃດເນາະ. ລອຖ້າເບິ່ງ ດຽວນີ້ເສື້ອສີສົ້ມກຳລັງຂົນໝາກຫີນ ແລ້ວກໍແປງທາງໃຫ້ນ້ຳໄຫຼອອກໄປ. ຈາກນັ້ນກໍຊ່ວຍກັນຂຸດດິນ ຂົນດິນມາໃສ່ ມາຖົມໃສ່ບ່ອນຕີນຜ້າບັດ ແລ້ວກໍຜ້າຢາງ ເພື່ອບໍ່ໃຫ້ນ້ຳຊຶມໄຫຼອອກໄປຈາກ ໄປຫາຄອນທີ່ເຮົາຕ້ອງການ. ກຳລັງຮອດຂັ້ນຕອນຂົນດິນໄປຖົມໃສ່ຕີນຜ້າບັດເດີເນາະ. ອັດຄອນນີ້ກໍໃຊ້ເວລາດົນເຕີບແລ້ວເດ້ ມາຮອດຂັ້ນຕອນນີ້ກໍແມ່ນປະມານຢູ່ເກືອບຊົ່ວໂມງແລ້ວ ມາອັດຄອນນີ້. ນ້ຳນີ້ກໍໃຫຍ່ແດ່ເນາະ ຄັນມີລົດແບັກໂຄຈົກຫັ້ນກໍຊິໄຄແດ່ເນາະ ຈົກໃສ່ຖົມໃສ່ຖົມໃສ່ກໍງ່າຍ. ອັນນີ້ໃຊ້ເຫື່ອແຮງຂອງຄົນນີ້ ໂອ້ ສ່ຳນີ້ກໍບໍ່ທຳມະດາ ກໍເຫື່ອໄຫຼໄຄຍ້ອຍ. ເຊິ່ງວ່າດຽວນີ້ນ້ອງໃພ້ກໍຢາກຮູ້ຢາກເຫັນປານ້ອຍ ເຫັນອີຄວກແລ້ວເພິ່ນກໍໄປຊອມເກັບກ່ອນເນາະ ເຮັດໃຫ້ນ້ອງຊາຍສອງຄົນເພິ່ນກໍຕິດອົກຕິດໃຈ ເຂົາແລ່ນໄປເກັບປາພັນເນາະ. ຈາກນັ້ນເຮົາທັງສາມສີ່ຄົນກໍແລ່ນໄປເກັບ ເຊິ່ງນ້ຳບໍ່ທັນຂາດດີແທ້ເທື່ອເນາະ. ຕອນນີ້ກຳລັງຊອກຄົ້ນຕາມຫຼືບໝາກຫີນ ກ້ອງໝາກຫີນ ເພື່ອເກັບອີຄວກ ເກັບແມງຫຍ້າເຕີ ແມງມີຫຍັງຮູ້ເນາະ ພາສາລາວນີ້ມີຫຼາຍໂຕແທ້ເນາະ. ເຊິ່ງເວລາກິນຫັ້ນ ມັນກໍແຊບສົມຄວນເດ້ ສົມພໍເພິ່ນພາເກັບ. ເຮົາກໍບໍ່ຮູ້ເດີເນາະ ມາເກັບນຳເພິ່ນ ບາງໂຕບໍ່ເຄີຍກິນຈັກເທື່ອ ໄດ້ກິນມື້ນີ້ເປັນຄັ້ງແລກຫັ້ນແຫຼະ ບາງໂຕເນາະ. ດຽວນີ້ກຳລັງຄົ້ນທຸກຫຼືບທຸກໝາກຫີນ ເພື່ອຈະເກັບເອົາ ບາງໂຕບໍ່ເຄີຍເກັບ ກໍເກັບແລ້ວກໍຕື່ນຕົກໃຈວັບເລີຍເນາະ. ພິເສດກໍແມ່ນແມງຫຍ້າເຕີຫັ້ນ ຈັບທາງກົ້ນແມ່ ຫົວມັນປິ່ນມາຊິໜີບມື ຈັບທາງຫົວແມ່ ກົ້ນມັນພັດມາກ່ຽວມື ເປັນຕາຕົກໃຈເລີຍເນາະ. ໂພ ຜູ້ບໍ່ເຄີຍເກັບນີ້ກໍຮ້ອງອາກໆພຸ້ນແຫຼະເນາະ. ຄືທາງນ້ອງຊາຍເສື້ອສີສົ້ມກັບເຮົານີ້ກໍຖືວ່າບໍ່ເຄີຍເກັບຈັກເທື່ອ ແມງຫຍ້າເຕີນີ້ ຜູ້ໃດກໍຕື່ນເຕັ້ນຕົກໃຈ. ດຽວນີ້ກໍເຫັນປານ້ອຍໂຕໜຶ່ງ ເຊິ່ງແມ່ນປາພັນບໍ່ເນາະ ເພິ່ນກຳລັງຂຸບເອົາ. ໂຕນີ້ກໍມີປາຫຍັງບໍ່ນີ້? ອັນນີ້ແມ່ນປາແຂ້ຕິເນາະ ປາແຂ້ກັບປານ້ອຍໆ ປາໃຫຍ່ກໍບໍ່ມີເດີເນາະ. ຈັບຍາກແລ້ວ ໝາກຫີນທັບຫົວຊະຫັ້ນແລ້ວ ເພິ່ນວ່າ. ຈາກນັ້ນກໍຄ່ອຍໆຄົ້ນ ຄ່ອຍໆຫາໄປເທື່ອເລັກເທື່ອນ້ອຍເນາະ. ຂອງກິນທີ່ຫາຍາກນີ້ກິນແລ້ວແຊບ ເພິ່ນວ່າ ຂອງກິນຫາງ່າຍໆນີ້ກິນບໍ່ແຊບປານໃດ. ເຊິ່ງນ້ຳນີ້ກໍຍັງໄຫຼຢູ່ເນາະ ປາສີຂາວສ່ວນຫຼາຍກໍຢູ່ບ່ອນນ້ຳໄຫຼນີ້. ທາງນ້ອງຊາຍຜູ້ເສື້ອສີຂຽວຢູ່ເທິງຫັ້ນ ຂວ້າງແຫ ເພິ່ນວ່າ ໂອ້ ຢູ່ບ່ອນວັງຫັ້ນ ປາສີຂາວນ້ອຍຫຼາຍ ຂວ້າງໄດ້ປະມານເກືອບຖ້ວຍນ້ອຍຖ້ວຍໜຶ່ງ ເພິ່ນວ່າຊັ້ນ. ແຕ່ຈະເຮັດແນວໃດເພື່ອນ້ຳຂາດ ຄຶດໄປຄຶດມາວ່າ ໂອ້ຍ ຢ່າແຍະ ຢາກກິນເຂົ້າແລ້ວເນາະ ຊອກໄດ້ສ່ຳໃດກໍເອົາໄປຄົວກິນ ກິນເຂົ້າກ່ອນ ຈຶ່ງຄ່ອຍຊອກຕື່ມ. ຖ້າບໍ່ທັນຊອກແລ້ວກໍຊິໄປ ແລງໄປແລ້ວກໍໄປເອົາອີກຄວກເລີຍກໍແລ້ວ ເພິ່ນວ່າຈັ່ງຊີ້ ກໍເລີຍຕັດສິນໃຈຢ່າເນາະ ປ່ອຍມັນມີຊີວິດແດ່ ຄັນເຮັດຂາດເລີຍຢ້ານມັນຊິຕາຍດັບ ເພິ່ນວ່າ. ຜູ້ຊິເວົ້າແນວໃດກໍມີເນາະ ແນວໃດກໍຢ່າເດີເນາະ ອົດໃຈລໍຖ້າ ຈະພາເພື່ອນໆໝົດທຸກຄົນໄປກຽມຈິດກຽມໃຈລໍຖ້າວ່າທາງທີມໝູ່ເພື່ອນພວກເຮົານີ້ຊິຊອກປານ້ອຍ ຊອກອີຄວກ ຈາກການອັດຄອນນີ້ໄດ້ສ່ຳໃດ. ເຊິ່ງວ່າປັດຈຸບັນນີ້ຜູ້ໃດກໍຈະກຳລັງຮີບຮ້ອນເອົາໃຈໃສ່ ຄົ້ນຕາມຫຼືບໝາກຫີນ ຕາມແຄມນ້ຳ ບ່ອນນ້ຳນ້ອຍນີ້ວ່າມີປາແນວໃດເນາະ. ເກັບບໍ່ໄດ້ເທົ່າໃດກໍຮູ້ສຶກວ່າເມື່ອຍແລ້ວເນາະ ພາກັນວ່າ ເຊົາເບາະ ເຊົາເບາະເນາະ ເມື່ອຍແດ່ ຫິວເຂົ້າແດ່ ເພິ່ນວ່າ. ຜູ້ບໍ່ເຄີຍອອກແຮງງານຫຼາຍ ເພິ່ນກໍວ່າຫິວເຂົ້າແດ່ ພິເສດແມ່ນນ້ອງຊາຍເສື້ອສີສົ້ມນີ້ ບໍ່ເຄີຍອອກແຮງງານຫຼາຍ ບໍ່ເຄີຍອອກແຮງງານໜັກເນາະ ເພິ່ນກໍວ່າຫິວເຂົ້າ. ຈາກນັ້ນກໍຊິໄປດັງໄຟ ຊິໄປດັງໄຟແລ້ວກໍຄົວກິນກ່ອນ ເພິ່ນວ່າ. ສະນັ້ນມາຮອດເວລານີ້ກໍດັງໄຟລຽບຮ້ອຍແລ້ວເນາະ ກໍມາຄົວກິນ ພິເສດແມ່ນປານ້ອຍ ອາດຈະແມ່ນປາສີຂາວເນາະ ປາຈາດ ປາຫຍັງກໍບໍ່ຈັກ ປາຂີງບໍ ເອົາມາຂູດເກັດເພື່ອຈະເຮັດປາດິບກິນເດີເນາະ ກ້ອຍປາກິນ. ກິນຢູ່ຫ້ວຍຢູ່ຮ່ອງນີ້ກໍຮູ້ສຶກວ່າແຊບເດ້ເນາະ ມາຊຸດໃດນີ້ກໍມາກິນປາດິບຕະຫຼອດ. ຈັກໜ້ອຍຊິເປັນພະຍາດໃບໄມ້ເໜືອຕັບຍ້ອນເດີ ສາມສີ່ຄົນ ສາມສີ່ສ່ຽວອ້າຍນ້ອງນີ້. ດຽວນີ້ກໍຮອດຂັ້ນຕອນເອົາປານ້ອຍມາຂູດເກັດອອກເດີເນາະ ຂູດເກັດອອກແລ້ວກໍຕັດຫົວອອກ ເພື່ອນຳປານ້ອຍໄປເຮັດທາເປະກິນ. ຖືວ່າກິນປານ້ອຍນີ້ ປາໂທ້ ໂຄດແຊບ ເພິ່ນວ່າ ມາຊຸດໃດບໍ່ໄດ້ກິນນີ້ ປານບໍ່ໄດ້ລົງມາຫ້ວຍ. ສ່ວນນ້ອງຊາຍກັບນ້ອງໃພ້ຫັ້ນກຳລັງໃສ່ອີຮວກ ແລ້ວກໍແມງຫຍ້າເຕີ ແມງຫຍັງຮູ້ເນາະ ເພິ່ນກຳລັງໃສ່ຢູ່ທາງເຕົາໄຟພຸ້ນ. ສ່ວນສອງອ້າຍນ້ອງພວກເຮົາກໍກຳລັງໃສ່ປານ້ອຍຢູ່ທີ່ນີ້ແຫຼະນະ. ການໃສ່ປານີ້ກໍບໍ່ແມ່ນຂອງທຳມະດາ ເອົາມາເທື່ອໂຕ ຕັດຢູ່ໝາກຫີນອີກ ບໍ່ແມ່ນຂອງງ່າຍ ບອກວ່າຕັດຢູ່ໄມ້ກໍບໍ່ຍອມນະເພິ່ນ. ນີ້ຄືໃຈແຍກອອກແບບນີ້ ຈັກໜ້ອຍເອົາຫົວຫັ້ນໄປລາມກັບຮວກຫັ້ນ. ສ່ວນນ້ອງໃພ້ນີ້ຕອນນີ້ກໍກຳລັງທາເກືອແປ້ງນົວ ເຜັດໃສ່ປາ ປາໃຫຍ່ສາມໂຕ. ຂວ້າງມື້ເວັນໄດ້ແຕ່ປາໃຫຍ່ສາມໂຕນີ້ ປີ້ງກິນເພິ່ນວ່າ. ສ່ວນປາພັນ ປາໝຽງກັບອີຄວກແມ່ນຢູ່ໃນວິງນີ້. ພາກັນເບິ່ງເດີເນາະ ອັນນີ້ເຂົາເອີ້ນວ່າແມ່ນເຄື່ອງຊ້ອນ ແຕ່ທີ່ຈິງເຮົາບໍ່ແມ່ນຊ້ອນເດີເນາະ ແມ່ນມາອັດຄອນ ອັດຄອນເອົາປູເອົາປາຊີ້. ສຳລັບເພິ່ນຜູ້ຮັ່ງມີສີສຸກ ມີເງິນມີຄຳແທ້ ເພິ່ນກໍໄປກິນບຸບເຟພຸ້ນແຫຼະ ກິນຢູ່ຮ້ານ ກິນແນວດີໆ ແນວແຊບໆ ອາຫານຕ່າງບ້ານຕ່າງເມືອງພຸ້ນແຫຼະ ມາແຕ່ເມືອງນອກພຸ້ນແຫຼະ. ແຕ່ເຮົາຜູ້ທຸກຜູ້ຈົນກໍຫາກິນທຳມະຊາດແບບນີ້ກໍແຊບໄປແນວໜຶ່ງ. ກິນແບບທຳມະຊາດ ທຳມະຊາດເນາະ ສາຍນ້ຳກໍຕັກມາດື່ມກໍໄດ້ເດີເນາະ ສາຍນ້ຳນີ້ ເປັນສາຍນ້ຳສະອາດ ປູປາກໍສະອາດດີ. ດຽວນີ້ກໍຮອດຂັ້ນຕອນເອົາຄວກ ເອົາປາພັນ ແມງຫຍ້າເຕີ ແມງຫຍັງຮູ້ເນາະ ກໍບໍ່ຈື່ຊື່ດີເດ້ເນາະ ເອົາເຂົ້າໃສ່ບັ້ງເພື່ອຈະໄດ້ລາມກິນນະ. ແນ່ ດີໃຈ ເພິ່ນວ່າຈະໄດ້ກິນເຂົ້າແລ້ວ ຍິ້ມແຍ້ມຢູ່. ນີ້ແມ່ນສອງຜົວເມຍເດີເນາະ ມາຫຼາຍເທື່ອກໍມານຳກັນສາມສີ່ຄົນແມ່ນຜູ້ຊາຍ ແຕ່ເທື່ອນີ້ເມຍເພິ່ນກໍວ່າຢາກຮູ້ຢາກເຫັນ ໄປເອົາປູເອົາປາເອົາຄວກເປັນແນວໃດເນາະ. ຕອນນີ້ກໍແມ່ນປີ້ງປາສຸກແລ້ວເນາະ. ພິເສດກໍແມ່ນນ້ອງຊາຍເສື້ອສີຂຽວນີ້ ເພິ່ນກໍຄົວປານ້ອຍທັບເປະມາປະໃຫ້ແລ້ວເນາະ. ເຊິ່ງຂ້ອຍເອງກໍເອົາເຄື່ອງຫອມໂຮຍໃສ່ກ່ອນ. ເຄື່ອງຫອມມັນກໍຈະມີກະທຽມ ຫອມປ້ອມ ກະອັນນ່າ ຫົວສີໄຄແດ່ເນາະ. ຈາກນັ້ນກໍຈະໄດ້ເອົາປາແດກໃສ່ເນາະ ຄືມາຄັ້ງກ່ອນຫັ້ນລືມປາແດກເນາະ. ອ້າຍນ້ອງ ສ່ຽວອ້າຍນ້ອງຫັ້ນກໍ ໃຜກໍຈົ່ມ ໂອ້ຍ ມື້ນີ້ຄິດຮອດປາແດກນະ. ຈາກນັ້ນເມື່ອຖອກເທປາແດກໄປແລ້ວກໍເອົາເຂົ້າຂົ້ວຖອກໃສ່ ເຊິ່ງເຂົ້າຂົ້ວນີ້ກໍບົດມາແຕ່ເຮືອນພຸ້ນແລ້ວເນາະ. ຕາມລົດຊາດ ບາງຄົນກໍມັກ ບາງຄົນກໍບໍ່ມັກ ເພິ່ນວ່າຊັ້ນນະ ໃສ່ເອົາຫຼາຍແດ່ເພິ່ນວ່າ. ນ້ອງໃພ້ເພິ່ນກໍວ່າ ໂອ້ ລືມຜັກທຽມເດ້ ຊອຍຜັກທຽມໃສ່ແດ່ນະ. ຂອງກິນຂຶ້ນກັບຜູ້ມັກ ຄວາມຮັກຂຶ້ນກັບຜູ້ຕ້ອງການແນ່ ເພິ່ນວ່າ. ກຳລັງຊອຍຜັກທຽມໃສ່ເດີເນາະ. ສ່ວນນ້ອງຊາຍສອງຄົນຫັ້ນແມ່ນກຳລັງຜ່າໄມ້ຮີບນະ ກຽມປີ້ງປາມື້ແລງນີ້ເດ້ ເພິ່ນວ່າ. ຜ່າໄມ້ຮີບ ຜ່າແທ້ຜ່າວ່າເນາະ ຈົນເຕັມຖົງເຕັມເປົາ. ຈາກນັ້ນກໍຈະໄດ້ຊອຍເຄື່ອງຫອມພິເສດ ກໍແມ່ນຜັກທຽມເນາະ ຂຶ້ນກັບຜູ້ມັກເດີ ບາງຄົນກໍວ່າບໍ່ມັກເນາະ. ຜັກທຽມກິນແລ້ວກິ່ນປາກນີ້ແຮງເດ້ ຄັນ ແລ້ວກໍໂຮຍໝາກເຜັດຜົງໃສ່ເນາະ ໝາກເຜັດຜົງນີ້ກໍຕຳມາແຕ່ບ້ານລຽບຮ້ອຍແລ້ວ. ຈາກນັ້ນກໍປາດໝາກນາວໃສ່ເນາະ ໝາກນາວນີ້ເພື່ອເປັນການເພີ່ມລົດຊາດ ແລ້ວກໍໃຫ້ມັນສົ້ມແຊບນະ. ເຊິ່ງໝາກນາວນີ້ລະດູແລ້ງນີ້ຫາຍາກເນາະ ເຂດພູດອຍນີ້ ຕ້ອງໄດ້ສັ່ງພິເສດມາແຕ່ເມືອງພຸ້ນແຫຼະ. ມາຮອດຂັ້ນຕອນນີ້ກໍຖືວ່າການປຸງນີ້ກໍໃກ້ຈະສຳເລັດແລ້ວເນາະ. ເປັນເຄື່ອງຫອມ ເປັນໝາກເຜັດ ເປັນໝາກນາວ ອາໄລທຳໄມຫັ້ນກໍປຸງສຳເລັດແລ້ວເນາະ. ຂັ້ນຕອນນີ້ກໍຖືວ່າເອົາມາຄົນເນາະ ເພື່ອໃຫ້ປາແດກບໍ ຫຼືວ່າເຄື່ອງຫອມອີ່ຫຍັງເຂົ້າກັບເນື້ອປານ້ອຍເນາະ ເວລາກິນຈະໄດ້ມີລົດຊາດຢູ່ໃນເນື້ອປານ້ອຍຫັ້ນ. ຄົນໄປຄົນມາໃຫ້ມັນເຂົ້າໆກັນແທ້ໆ ແລ້ວເວລາກິນມັນຈຶ່ງຄ່ອຍແຊບເນາະ. ອັນເວົ້າເລື່ອງຄົນຫັ້ນກໍມີຫຼາຍຄວາມໝາຍເດ້ເນາະ ພາສາລາວນີ້. ຄົນຜູ້ໜຶ່ງກຳລັງຄົນປາ ອັນໃດກໍແມ່ນຄົນໆນະ. ຈັ່ງໃດກໍຢ່າເດີເນາະ. ຂ້ອຍເອງກໍເປັນຄົນຊົນເຜົ່າ ປາກບໍ່ຈະບໍ່ແຈ້ງປານໃດ ກໍຂໍໂທດຂໍອະໄພເດີເນາະ. ມາຮອດນີ້ຄົນກໍໃກ້ຈະສຳເລັດແລ້ວ ລອງຊີມເບິ່ງ. ອະລ່ອຍ ເພິ່ນວ່າ ແຊບຢູ່. ນີ້ ເບິ່ງນ້ອງຊາຍສອງຄົນນີ້ກໍຜ່າໄມ້ຮີບບໍ່ທັນແລ້ວເທື່ອ. ຜ່າຫຼາຍແທ້ຫຼາຍວ່າ ເພິ່ນວ່າຜ່າກຽມມາປີ້ງເຄື່ອງຂາຍມື້ອື່ນເດ້. ເພິ່ນເຮັດເຄື່ອງຂາຍເດ້ເນາະ ອາຊີບທຳມາຫາກິນຢູ່ບ້ານນອກຄອກນາ. ມາຮອດເວລານີ້ກໍຖືວ່າ ອັນນ່າ ລ່າມປານ້ອຍກັບອີ່ຄວກ ແລ້ວກໍປາພັນກັບແມງມຽງເນາະ ຫຼາຍໆອັນກໍຖືວ່າສຸກແລ້ວເນາະ. ຟົດບົວໆໆໆຢູ່ ໂອ້ຍ ຢ້ານນ້ຳເຕັ້ນຖືກມືເດ້ເນາະ. ມອບໃຫ້ນ້ອງຊາຍເປັນຜູ້ມາຖອກເບິ່ງ. ເບິ່ງນຳກັນເດີເນາະ. ລ່າມນີ້ກໍຖືວ່າກິ່ນຫອມຫວນ ເຂົ້າດັງເຂົ້າປາກ ສຸດຢາກກິນເຂົ້າເລີຍ. ຕອນນີ້ກໍກຳລັງຮູ້ສຶກຫິວໆ. ການຖອກນີ້ກໍຕ້ອງໄດ້ລະມັດລະວັງແດ່. ອັນໜຶ່ງກໍຊິລວກມື ອັນສອງມັນກໍຊິອອກຈາກ ອັນນ່າ ຖ້ວຍນະ ຖ້ວຍໄມ້ຫັ້ນເດນະ. ມີຄັ້ງກ່ອນຫັ້ນ ນ້ອງຊາຍຫັ້ນຖອກແຮງ ປາພາກັນເຕັ້ນອອກໝົດ ໄດ້ເກັບກິນຕາມຫຼືບໝາກຫີນ. ພາກັນຫົວຂວັນຜູ້ຖອກພຸ້ນແຫຼະ. ຄ່ອຍໆຖອກ ຄ່ອຍໆເຄ່ຍອອກເນາະ ເພາະວ່າມາປ່າ ມາຫ້ວຍແບບນີ້ແລ້ວ ເຄື່ອງໃຊ້ຂອງສອຍນີ້ມັນບໍ່ຄົບຖ້ວນເນາະ. ມື້ນີ້ເພິ່ນວ່າເອົາຖ້ວຍ ໄປນຳເອົາຖ້ວຍມາ ເອົາຖ້ວຍເອົາບ່ວງຂອງແທ້ມາ ຈຶ່ງບໍ່ໝານ. ແຕ່ລະເທື່ອແທ້ບໍ່ເອົາຫຍັງມາເລີຍ ເອົາແຕ່ເຂົ້າກັບເຄື່ອງຫອມ. ບ່ວງກໍຕັດໄມ້ຊາງນ້ອຍຫັ້ນມາແປງເປັນບ່ວງ ສ່ວນຖ້ວຍກໍຕັດໄມ້ບັ້ງໃຫຍ່ຫັ້ນມາແປງເປັນຖ້ວຍ. ກໍກິນແບບທຳມະຊາດ ເພິ່ນວ່າແຊບ ແລ້ວກໍມີຄວາມສຸກ. ດຽວນີ້ກໍຖືວ່າຍັງຕິດຢູ່ກົ້ນບັ້ງລ່າມຫັ້ນຫຼາຍເຕີບ ກຳລັງຖອກເທໄວ້. ຄັນເທຍາກຫຼາຍກໍຜ່າເລີຍ ເພິ່ນວ່າ. ມາຮອດຕອນນີ້ກໍຖືວ່າຫ້າງຫາພາເຂົ້າກຳລັງໃກ້ຈະສຳເລັດແລ້ວເນາະ. ມາໃຫ້ນັ່ງຖ້ານີ້ບໍ່ຄືກິນຖ້າເດ້ເນາະ ຜູ້ໃດມາຕາມຫຼັງແລ້ວກໍກິນກ່ອນເລີຍ ເພິ່ນວ່າ. ກິນກ່ອນ ຊິມກ່ອນ. ໂອ້ຍ ຖືວ່າແຊບຫຼາຍເນາະ. ເພິ່ນວ່າມື້ນີ້ເປັນນຳພໍ່ຄົວບ້ານນອກມາຄົວໃຫ້ກິນເດ້ ຄືວ່າແຊບວ່າ. ລົງມືກິນແລ້ວນະ ແລ້ວກໍຢ່າກິນເຂົ້ານຳກັນເດີເພື່ອນໆ. ໃຜເຫັນແລ້ວມື້ໜ້າຢາກກິນແລ້ວກໍຕິດຕໍ່ຫາມາກິນນຳກັນເດີເນາະ. ກິນເຂົ້າປ່ານີ້ກໍຫາຍາກນະ ໂອກາດດີໆຈະມາຫາກິນນຳກັນນີ້ກໍຖືວ່າຍາກເຕີບ. ແນວໃດກໍຢ່າ ຫຼັງກິນເຂົ້າແລ້ວຍັງມີວຽກຕໍ່ ເພິ່ນວ່າກິນເຂົ້າອີ່ມກ່ອນຈຶ່ງຄ່ອຍລົມເລື່ອງວຽກຕໍ່ໄປ. ຖ້າລົມວຽກແລ້ວກິນເຂົ້າບໍ່ແຊບປານໃດ. ມື້ນີ້ມາກິນເຂົ້າປ່າກໍເອົາອັນກັບອັນແກ້ມມານຳເດີ. ອັນນີ້ແມ່ນເຫຼົ້າຂອງແທ້ຈາກນະ ໄຊຍະບູລີພຸ້ນເດ້ນີ້ນະ. ເອົາມາຈາກໄຊຍະບູລີແລ້ວກໍມາບອງ ຫຍັງຮູ້ເນາະ ສ່ຽວນ້ອງຊາຍຫັ້ນວ່ານະ ບອງບີດິນເດ້ເນາະ ເພິ່ນວ່າເນາະ. ບີດິນຂ້ອຍກໍບໍ່ເຄີຍເຫັນຈັກເທື່ອເປັນແນວໃດ. ໃຜຮູ້ແລ້ວກໍ ໃຜເຄີຍກິນແລ້ວກໍຊິຮູ້ແລ້ວນະ. ນະ ຍົກກ່ອນແລ້ວເນາະ ນ້ອງຊາຍເສື້ອສີສົ້ມຫັ້ນ. ກິນເຫຼົ້າເຮັດໜ້າແຍງຄືບໍ່ແຊບຫຍັງ. ແກ້ມໃສ່ແດ່ເນາະ ກິນເຫຼົ້າແລ້ວກໍເອົາປານ້ອຍແກ້ມໃສ່ແດ່. ຈາກນັ້ນກໍເຢັນຕໍ່ຜູ້ຕໍ່ໆໄປກິນຕາມລຳດັບເດີເນາະ. ສ່ວນເມຍຂອງນ້ອງຊາຍຫັ້ນເພິ່ນວ່າໃຫ້ກິນເບຍເອົາ ຜູ້ຍິງນະ ອັນນັ້ນຜູ້ຊາຍລາວກິນເຫຼົ້າ. ກິນໄປກິນມາກໍຊິເມົາເດ້ເນາະ ເອົາມາປອກໜຶ່ງສອງປອກນີ້ກໍຢາກເມົາແລ້ວເດ້ ຄັນມາສາມສີ່ຄົນແບບນີ້ນະ. ບໍ່ແມ່ນຊຽນເຫຼົ້າເດ້ເຮົາ ກິນຕາມຄວາມມັກ ຄວາມມ່ວນ ຄວາມຊື່ນຊື່ໆ. ມື້ນີ້ກໍຮູ້ສຶກວ່າອາກາດຮ້ອນ ໄປຕັດຟືນຕັດຫຍັງກໍມີອັນໝາກຕຸ່ມແຍຫັ້ນຫຼາຍ. ໂອ້ ຖືກບາດໃດບ່ອນໃດນີ້ມາ ຢາກໂຕນເຂົ້ານຳພຸ້ນແຫຼະເນາະ. ກິນເຂົ້າກໍຍັງຮູ້ສຶກຄາຍໆຢູ່. ຈາກນັ້ນເຮົາກິນເຂົ້າອີ່ມແລ້ວກໍໄປວຽກໃໝ່ເນາະ. ກິນເຂົ້າອີ່ມແລ້ວກໍໄປວຽກຕໍ່ໄປ ກະກຽມເອົາອີຄວກມື້ແລງນີ້ເດີເນາະ ຕອນຄ່ຳນີ້ແຫຼະ. ອັນນີ້ແມ່ນອາຫານເນາະ ປຸງມາແຕ່ບ້ານເດ້ ຕົ້ມມາແຕ່ບ້ານເນາະ. ສຸດແລ້ວກໍຄືບໍ່ໄດ້ບອກ ສຸດນີ້ກໍຊິບອກໃຫ້ເນາະ. ອາຫານປຸງນີ້ກໍບໍ່ມີຫຍັງຍາກດອກ ເອົາເຂົ້າໜຽວບໍ ເຂົ້າໜຽວສຸກຫັ້ນມາຕົ້ມ ມີເງິນກໍຊື້ແປ້ງມາໃສ່ຕື່ມແດ່ ເອົາແປ້ງຖືກໆຫັ້ນແຫຼະມາໃສ່ຕື່ມ ເພື່ອມັນໜຽວຕື່ມ. ຈາກນັ້ນກໍກະປິໃສ່ແດ່ ຕົ້ມມາຮອດອັນນ່າຫ້ວຍ ແລ້ວກໍຈຶ່ງຄ່ອຍມາຄົນປົນກັບຮຳໃຫ້ມັນໄດ້ປະລິມານຫຼາຍຂຶ້ນ. ຜູ້ຄົນວ່າດຽວນີ້ກຳລັງຄົນນີ້ ໂອ້ ເມື່ອຍເຕີບ ທັງບີບຄັ້ນແດ່ ຄົນໃຫ້ມັນເຂົ້າກັນ ບໍ່ຊັ້ນນີ້ມັນຊິບໍ່ເຂົ້າກັນ ບ່ອນມີແປ້ງມີເຂົ້າຫຼາຍກໍຊິຫຼາຍ. ຈາກນັ້ນຂັ້ນຕອນການໃສ່ກໍຄືປົກກະຕິນະ ໄປໃສ່ບ່ອນທີ່ມີໃບໄມ້ຫຼາຍ ເຄ່ຍໆໆໆ ຕີນເຄ່ຍໆໃບໄມ້ອອກໝົດ ແລ້ວກໍວາງອາຫານໃສ່ ໃສ່ໄປແຕ່ລະບ່ອນແຕ່ລະຈຸດ ບ່ອນທີ່ເບິ່ງເຫັນຮວກ ແລ້ວກໍມີໃບໄມ້ຫຼາຍເນາະ ເພາະວ່າຕົວຮວກມັນມັກລີ້ມັກຊ້ອນຢູ່ຕາມຫຼືບໃບໄມ້ ກອງໃບໄມ້ນະ. ໃສ່ໄປ ໃສ່ໄປຕາມລຳດັບແຫຼະ ໃສ່ຈົນໝົດ ຈົນມືດຈົນຄ່ຳພຸ້ນແຫຼະ ການໃສ່ນີ້ນະ ໃສ່ຈົນໝົດທີ່ນີ້ແລ້ວກໍໄປພັກຜ່ອນຖ້າເນາະ. ນີ້ຜູ້ໃສ່ກໍໃສ່ໄປແລ້ວ ກຳລັງຊິມືດແລ້ວເນາະ ມາຮອດດຽວນີ້ກໍຖືວ່າມືດແລ້ວນະ ມືດແລ້ວກໍຍັງໃສ່ບໍ່ໝົດເທື່ອ. ອັນນີ້ເພິ່ນເອີ້ນວ່າມັນອ້ອຍຮວກ ອາຫານມາອ້ອຍຮວກນະ ແຕ່ກໍກຳລັງໃກ້ຊິໝົດລະນະ. ເບິ່ງຜູ້ໃສ່ຫັ້ນກໍຄືຊິເມື່ອຍແລ້ວເດ້ຕອນນີ້ ຫິ້ວຄູ່ແດ່ ເຄ່ຍໃບໄມ້ແດ່ ອ້ອຍຜູ້ດຽວແດ່ເນາະ. ຈາກນັ້ນເຮົາໄປພັກຜ່ອນປະມານ 20-30 ນາທີ ແລ້ວກໍເລີ່ມຂວ້າງຂຶ້ນເນາະ. ການໃສ່ແມ່ນໃສ່ລົງເດີ ລືມບອກທາງເພື່ອນໆໝົດທຸກຄົນເນາະ ໃສ່ລົງ ເວລາຂວ້າງ ຂວ້າງຂຶ້ນ ເພື່ອເຮົາອາດຈະໄດ້ເບິ່ງນ້ຳໃສເນາະ. ຄັນເຮົາຂວ້າງລົງແລ້ວນ້ຳຂຸ່ນ ຂວ້າງຂຶ້ນເບິ່ງເທື່ອທຳອິດນີ້ຊິຖືກຢູ່ບໍ່ນີ້ ຂວ້າງເທື່ອທຳອິດເດີເນາະ. ໃສ່ແລ້ວພັກ 20 ນາທີແລ້ວມາຂວ້າງນີ້ ຄືຊິບໍ່ມີຮວກເທື່ອແລ້ວເນາະ ຮວກຍັງບໍ່ເຂົ້າດີເທື່ອ. ໂຕທີ່ຮວກເຂົ້າກໍຈະແມ່ນຍ່ານໆເທິງພຸ້ນແຫຼະ. ໄປເບິ່ງເບິ່ງດູເປັນແນວໃດ ໄດ້ຮວກຢູ່ບໍ່? ສອງຄົນຂວ້າງ ສອງຄົນເກັບ ປານ້ອຍກໍແຍກອອກນະ. ເບິ່ງດູ ເອົາ ບາດທຳອິດນີ້ຖືວ່າບໍ່ຫຼາຍເນາະ. ທາງນ້ອງຊາຍເພິ່ນວ່າ ຮວກ ມື້ນີ້ຮວກບໍ່ຈ້າໃຫ້ເຮົາລະຕິ ບໍ່ມາໂຮມ ບໍ່ມາກິນອາຫານລາວ. ແຕ່ລະຄັ້ງມານີ້ກໍຄືວ່າຮວກຈ້າໆ ປະໄວ້ລະ ຂວ້າງບາດໃດນີ້ເປັນໂລນີ້. ນີ້ກໍຂວ້າງຂຶ້ນມາ 10 ປາຍບ່ອນລະ ກໍຖືວ່າໄດ້ຫຼາຍເຕີບແລ້ວ ທອກເກືອບເຕັມຄູ່ແລ້ວເດ້ດຽວນີ້. ຖັງສີ 20 ລິດນີ້ນະ. ສ່ວນຖັງນ້ຳກ້ອນພຸ້ນແມ່ນໄວ້ໃສ່ປານ້ອຍ ໃສ່ກຸ້ງ ປາພັນນະ ແຍກອອກເພື່ອເວລາຄົວກິນສຳບາຍ. ແນ່ ຕອນນີ້ກໍຖືວ່າໄດ້ ຄູ່ໜຶ່ງກັບອັນນ່າຖົງຢາງ ຖົງຢາງມື່ນນີ້ໜ້ອຍໜຶ່ງນະ ກໍໃສ່ຄູ່ນີ້ກໍປະມານຄູ່ປາຍໜ້ອຍດຽວຫັ້ນແຫຼະນະ. ພາຍຫຼັງໄດ້ແບບນີ້ແລ້ວກໍຈະໄດ້ເອົາມາລ້າງສະອາດໆ ແລ້ວກໍຈຶ່ງຄ່ອຍເອົາກັບບ້ານນະ. ອັນນີ້ແມ່ນປານ້ອຍກັບປາພັນກັບກຸ້ງ ສ່ວນທີ່ນີ້ກໍແມ່ນຄວກ ນີ້ກຳລັງຖອກໄປລ້າງເດີເນາະ ໄປລ້າງສະອາດກ່ອນຈຶ່ງຄ່ອຍເກັບມ້ຽນໃສ່ຖົງ ເພາະວ່າໄປຮອດບ້ານແລ້ວມັນ ຍາມນີ້ເຂດພູດອຍນີ້ອຶດນ້ຳເດ້ ນ້ຳຈິລ້າງມີຫຍັງກໍລຳບາກເຕີບນະ. ການໃຊ້ນ້ຳນີ້ກໍໄດ້ໄປຍູ້ບ່ອນໄກໆພຸ້ນແຫຼະມາແຫຼະ. ຂັ້ນຕອນນີ້ກຳລັງປົດອີກຄວກຫັ້ນມາລ້າງເນາະ ຖອກສະວິງກ່ອນ ລ້າງເທື່ອເລັກເທື່ອນ້ອຍໄປ ຈຶ່ງຄ່ອຍສະອາດ. ລ້າງແລ້ວກໍເກັບຂີ້ເຫຍື້ອອອກແດ່ເນາະ ມີຂີ້ເຫຍື້ອແນວໃດກໍເກັບອອກສະອາດໆພຸ້ນແຫຼະ. ໄປຮອດເຮືອນກໍມີແຕ່ໃຊ້ລູກດຽວ ພາຍຫຼັງໃຊ້ແລ້ວຈຶ່ງຄ່ອຍລ້າງຮອບໜຶ່ງສອງຮອບ ແລ້ວກໍຄົວກິນ ບໍ່ກິນແລ້ວກໍຂາຍ ເພິ່ນວ່າ. ຮວກນີ້ກໍພາຍຫຼັງໃຊ້ແລ້ວກໍຂາຍປົກກະຕິກໍໂລແສນປາຍ 200,000 ເນາະ ຖ້າຝາກໄປທາງເມືອງນານ ທາງໄຊຍະພຸ້ນກໍໄດ້ 200,000 200,000 ປາຍ ພວກຂາຍຍ່ອຍກໍລະດັບ 200,000 ປາຍພຸ້ນແຫຼະ. ລ້າງຈົນຄົວຈົນໝົດແຫຼະ. ເບິ່ງເດີ ເວລາເທໃສ່ເປັນແນວໃດ ພາຍຫຼັງລ້າງສະອາດເນາະ. ໂອ້ ອອນຊອນເດ້ເນາະ ຜູ້ບໍ່ເຄີຍກິນຈັກເທື່ອກໍຈະວ່າກະດື່ມຄິງເດ້ເນາະ ຄືອຽນ ອຽນນີ້ຄືຂ້ອຍບໍ່ເຄີຍກິນຈັກເທື່ອ ບໍ່ເຄີຍເຫັນຈັກເທື່ອ ກໍຢ້ານເດ້ ຄິດວ່າແມ່ນງູເນາະ. ອັນນີ້ຄືກັນ ບາງຄົນບໍ່ເຄີຍເຫັນ ບໍ່ເຄີຍກິນ ກໍຈະວ່າ ໂອ້ຍ ແມງຫຍັງກະດື່ມຄິງເນາະ. ຜູ້ເຄີຍກິນແລ້ວກໍຮູ້ເຖິງລົດຊາດ ຮູ້ເຖິງຄວາມແຊບມັນ ແລ້ວກໍບໍ່ກະດື່ມລະນະ. ລ້າງໃຫ້ມັນໝົດສະອາດໆ ແລ້ວຈຶ່ງຄ່ອຍກັບບ້ານນະ. ຕອນນີ້ກໍມາຮອດທີ່ນີ້ກໍປະມານ 9 ໂມງປາຍ 9 ໂມງປາຍກາງຄືນ. ຫຼັງແລ້ວກໍຂີ່ລົດກັບບ້ານ. ໂອ້ ເສັ້ນທາງຍາວໄກເດີເນາະ ຕັ້ງແຕ່ນີ້ໄປຫາບ້ານນີ້ກໍ 4-5 ກິໂລ ທາງດິນແດງອີກເນາະ ຂີ້ຝຸ່ນນີ້ກໍກຸ້ນມາສຸດເດີນີ້. ຄັນມີເດັກແນວດື້ແດ່ ລາກໃບໄມ້ແດ່ນີ້ ປາໂທ້ ຜູ້ຂີ່ລົດນຳຫຼັງນີ້ບໍ່ເຫັນຟ້າບໍ່ເຫັນດິນແຫຼະ. ຖືວ່າລ້າງກໍສຳເລັດແລ້ວ ອັນນີ້ເປັນວິ່ງສຸດທ້າຍແລ້ວເນາະ ໃສ່ຖົງແລ້ວກໍຈະໄດ້ກັບບ້ານແລ້ວເນາະ. ຈັ່ງໃດກໍຢ່າເດີເນາະ ເພື່ອນໆຢາກກິນຮວກກໍຕິດຕໍ່ຫາ ຫຼືວ່າຢາກມາຫາເອງແບບທຳມະຊາດ ທຳມະຊາດແບບນີ້ກໍມາຫານຳກັນເດີເນາະ. ດຽວນີ້ກໍໄດ້ເວລາກັບບ້ານແລ້ວເນາະ ນີ້ກຳລັງຫ້າງເຄື່ອງຫ້າງຂອງກັບບ້ານເນາະ. ການຂີ່ລົດຈັກກັບບ້ານນີ້ກໍເສັ້ນທາງກໍຍາວໄກສົມຄວນ. ຈັ່ງໃດກໍດີ ຂໍຂອບໃຈເພື່ອນໆທີ່ຕິດຕາມຮັບຊົມຄລິບຕັ້ງແຕ່ຕົ້ນຈົນຈົບເນາະ. ອັນໃດບໍ່ເຂົ້າໃຈກໍຕິດຕໍ່ຖາມ. ພິເສດກໍອວຍພອນໃຫ້ພວກທ່ານທຸກຄົນຢູ່ດີມີແຮງເດີເນາະ.